ໃໝ່ແຕ່ກົກ. ສາມາດກິນໄດ້ເລີຍເດ້ ມັນປາ. ເຮົາຕັກເອົານ້ຳຈາກຫ້ວຍນີ້ໄປ ນ້ຳທີ່ເຮົາໃຊ້ ນ້ຳເຮົາດື່ມ ຫຼືວ່າເຮົາກິນນີ້ ແມ່ນເຮົາຕ້ອງເອົາມາຈາກບ້ານ ນ້ຳສະອາດ. ອັນນີ້ນີ້ພຽງນ້ຳທີ່ເຮົາລ້າງເລື່ອງມືຕີນ ຫຼືວ່າອາຫານການກິນຕ່າງໆ ທີ່ເຮົາເຮັດໃສ່ນ້ຳອັນນີ້. ຮ້ອນແຮງພີ່ນ້ອງເອີຍ. ເຮົາຍ່າງມາຈາກບ້ານຮອດຖຽງກະເຫື່ອແຕກແລ້ວ ເພາະວ່າໄຮ່ຢູ່ເທິງພູນີ້ນີ້ ແດດມັນສ່ອງມາໄວຂະໜາດ. ຕອນນີ້ນີ້ຢູ່ໃນບ້ານເຮົານີ້ຍັງບໍ່ທັນຖືກແດດເນາະ ແຕ່ວ່າຢູ່ນີ້ນີ້ແດດແຮງແລ້ວ. ຊ່ວງແລງໆ ຈັກໜ້ອຍນີ້ 3 ໂມງນີ້ບໍ່ມີແດດອີກຢູ່ນີ້ ແຕ່ຕອນເຊົ້ານີ້ ແຕ່ 6 ໂມງນີ້ແດດແລ້ວ. ຕອນເຊົ້ານີ້ອອກໄວ ແລ້ວກະຕອນແລງນີ້ກະມັນລົງໄວເນາະ 3 ໂມງ ຫຼືວ່າ 4 ໂມງນີ້ບໍ່ຖືກແດດແລ້ວ ຢູ່ກາງໄຮ່ຂອງເຮົາ. ມັນບັງພູເນາະ ບັງພູເບື້ອງນີ້ ເພາະວ່າຕາເວັນມັນສ່ອງມາແຕ່ເທິງເນາະ ເມື່ອຕອນແລງມາບັງພູນີ້ ບ່ອນໄຮ່ຂອງເຮົານີ້ບໍ່ຖືກແດດ. ພັກຜ່ອນກ່ອນ ກ່ອນຊິລົງໄປເຮັດວຽກ. ເບື້ອງທີ່ເຮົາຍັງບໍ່ທັນສັກເຂົ້ານີ້ແມ່ນເຮົາຍັງບໍ່ທັນເສຍຫຍ້າ. ບ່ອນໃດເຮົາເສຍຫຍ້າແລ້ວນີ້ເຮົາສັກແລ້ວ. ອີກປະມານ 3 ມື້ເນາະ 3 ມື້ເຮົາສັກເຂົ້າກໍໜ້າຈະແລ້ວເລີຍ. ແມ່ກັບນ້ອງແຍກນີ້ແມ່ນເສຍຫຍ້າ ພວກເຮົານີ້ສັກເຂົ້າ. ແຄມນີ້ມັນປົ່ງຫຼາຍຂະໜາດ ແລ້ວກໍມັນປົ່ງໄວ. ເບື້ອງເທິງຫັ້ນເຮົາຈະປູກແນວພັນເຂົ້າຈ້າວ ເພາະວ່າດິນມັນແລ້ວແດ່ ມັນອ່ອນ. ດິນບໍລິເວນນີ້ນີ້ດິນແຂງ. ເຮົາສັກເຂົ້າໄຮ່ແລ້ວ ເຮົາກະເສຍຫຍ້າໄປພ້ອມເລີຍນີ້. ເຮົາເສຍຫຍ້າຮອດນີ້ ພໍດີ 11 ໂມງ ເຮົາກະພັກທ່ຽງກ່ອນ ຕອນແລງຈຶ່ງຄ່ອຍລົງມາເສຍອີກ ເພາະວ່າເຮົາໄດ້ສັກແລ້ວແຕ່ລຸ່ມພຸ້ນ ສັກຮອດນີ້ ຕອນແລງລົງມາເສຍໃຫ້ມັນແລ້ວ. ນ້ອງແຍກໄດ້ຍ່າງລົງທ່ຽງແລ້ວ. ລ້າງມືກ່ອນ ກ່ອນຊິຈັບຊິບາຍແນວກິນແນວຢາກ ເພາະວ່າເຮົາສັກເຂົ້າ ເຮົາກະຈັບອັນນັ້ນ ເປືອກເຂົ້າທີ່ເຮົາໃສ່ຢາ. ກິນໝາກມ່ວງ ຍັງບໍ່ທັນກິນເຂົ້າ ກິນໝາກມ່ວງກ່ອນ. ມັນສຸກແລ້ວ. ພໍກັນຢູ່ຕິ ໜ້າຈະພໍຢູ່. ກິນຂອງຫວານໄປກ່ອນ ຫິວແຮງລະ. ຕອນເຊົ້າກໍບໍ່ຄ່ອຍໄດ້ກິນເຂົ້າ ກິນເຂົ້າໜ້ອຍດຽວ. 11 ໂມງປາຍກໍຫິວແລ້ວ. ຕອນທ່ຽງວັນນີ້ນີ້ແມ່ນແມ່ເປັນຜູ້ເຮັດອາຫານ. ອັນນີ້ໄປໄດ້ແລ້ວ ບໍ່ໄດ້ເງົາໂຕ ແຕ່ມາປະດັງຣັງໄປເຢກໍດັກໂລດ ແຕ່ບຳໄມ່ຄຣາວ ບຳໄມ່ເຊ ກໍໜັກອາ ຍັງກວ່າເຊ ເຮົາກໍນຶກວ່າບິອາລາວ ຄືດອກຄົນ ບິໃຫ້ປະດັກເລົາ ເຮົາເບິ່ງດາວເຈົ້າກໍຊິຫຍັບເຍົາ ອາມາລຸມຸຍແນ່ນອນເຍົາ. ເຮົາໃຫ້ວັກໃຫ້ປະເຕົາເຂົາ ອັກໂລດວາໃນຈອກໄປເລີຍວັກປະເຕົາ ໃກ້ກະລົມນີ້ກົນ. ສຳລັບອາຫານທ່ຽງວັນນີ້ກໍສຳເລັດລຽບຮ້ອຍ ມີແຕ່ຕົ້ມເຂົ້ານີ້ແຫຼະ ຕົ້ມເຂົ້າແລ້ວກໍໃສ່ອັນຜັກກາດ ໃສ່ຊີ້ນໄກ່ ໄກ່ທີ່ເຮົາຕາກແຫ້ງ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ໄດ້ສ່ຳນີ້ກໍກິນສ່ຳນີ້ນີ້ແຫຼະເນາະ. ຫຼາຍ. ແຈ່ວໝາກເຜັດກັບຜັກທຽມ ໃສ່ນ້ຳປາ. ຕອນນີ້ກໍເວລາ 1 ໂມງປາຍ ອາກາດນີ້ແດດແຮງຂະໜາດ. ແມ່ກະອອກໄປແລ້ວ ໄປເສຍຫຍ້າໃຫ້ມັນສຳເລັດ ບໍລິເວນທີ່ເຮົາຊັກເຂົ້າມື້ເຊົ້າອັນນີ້ແຫຼະ. ໝາສອງໂຕນີ້ບໍ່ໄດ້ເຮັດຫຍັງ ແຕ່ວ່າຫາຍໃຈຖີ່ຂະໜາດ. ອາກາດນີ້ຮ້ອນແຮງ ເອົ້າຂະໜາດ. ນີ້ບໍລິເວນທີ່ຍັງບໍ່ທັນເສຍຫຍ້າ ແຕ່ວ່າເຮົາຊັກເຂົ້າແລ້ວ ຮອດເທິງເນາະ. ເຮົາເສຍໜ້ອຍໜຶ່ງຕອນແລງ ມື້ອື່ນມື້ຮືຈຶ່ງສືບຕໍ່ໃໝ່ ເອົາແນວພັນໃໝ່ມາປູກ ກໍຄືເຂົ້າເຈົ້າເນາະ ປູກຢູ່ເທິງ. ນ້ອງໃຫຍ່ກໍນີ້ ຂະໜາດວ່າອາກາດຮ້ອນແດດແບບນີ້ນີ້ ບໍ່ຍອມໃສ່ເສື້ອແຂນຍາວ ໝວກກໍບໍ່ຍອມໃສ່. ຫັ້ນ ທີ່ນ້ອງໃຫຍ່ໃສ່ຫັ້ນ ໝວກໃຫ້ແມ່. ຕອນນີ້ພວກເຮົາກໍເສຍຫຍ້າແລ້ວ ພໍດີ 3 ໂມງ 3 ໂມງ ແຕ່ວ່າເບື້ອງນີ້ກໍແດດບໍ່ຖືກສ່ອງແລ້ວ. 4 ໂມງນີ້ແດດບໍ່ຖືກສ່ອງແລ້ວ ບໍລິເວນໄຮ່ຂອງເຮົາ ເພາະວ່າມັນໃກ້ພູແລ້ວ ອັນນີ້ພູ. ເມຍເກັບເອົານັ້ນຟືນທີ່ມັນເຫຼືອແບກໄປໄວ້ໃກ້ຖຽງ ເພື່ອສະບາຍ ຕັດຟືນແລ້ວກໍເອົາເມືອບ້ານ. ເຮົາອີກຊິເອົາໄມ້ຢູ່ກາງໄຮ່ນີ້ແບກໄປໄວ້ຢູ່ຫັ້ນ ນີ້ ເອົາໄປເຮັດຟືນ. ມັນປາ ສາມາດກິນໄດ້ເລີຍເດ້ ມັນປາ. ແມ່ເກັບເອົາມາຢູ່ກາງໄຮ່ ມາກິນຢູ່ນີ້.